ໂອ້ ປາພໍ່ໃຫຍ່ຕາຍເບິດແລ້ວນີ້ ເປັນຫຍັງເປັນແນວນີ້ເນາະພໍ່ໃຫຍ່ເນາະ. ໂອ້ຍ ປາໂຕ ປາຕາຍເບິດພໍ່ແມ່ພີ່ນ້ອງເອີຍ. ປາໂຕ ມີແຕ່ປາຄໍ່ເນາະ. ມັນເປັນຫຍັງພໍ່ໃຫຍ່ນີ້ ພໍ່ໃຫຍ່? ກິນໄດ້ຢູ່ບໍ່ນີ້ຕູ້? ມັນກິນບໍ່ໄດ້ແລ້ວນີ້ ເນາະ. ບໍ່ໄດ້ເບິ່ງບໍ່ນີ້? ບໍ່ໄດ້ເບິ່ງຈັກມື້ແລ້ວນີ້ນະ. ເບິ່ງເນາະ. ຮະ? ປາຕາຍຈົນເນົ່າອື້ ພໍ່ແມ່ພີ່ນ້ອງ. ເຮີ້ຍ ບໍ່ກິນດອກອັນນີ້. ໂອ້ ຖິ້ມໃຫ້ໄກ່ໃຫ້ໝາກິນ. ແມ່ນໆ ນ້ຳມັນອັນນີ້. ໂອ້ຍ ເສຍດາຍເນາະ. ໂຕບໍ່ໃຫຍ່. ດຽວໆໆ ໂຕເບິ່ງ. ຢ່າ ຄວ່ຳບໍ່? ຄວ່ຳລົງບໍ່? ຢ່າຄວ່ຳລົງພຸ້ນ. ເອົາ ໂອ້ ຄວ່ຳຖິ້ມນ້ຳໂລດແຫຼະ ນ້ຳເໝັນແຫຼະ. ໂອ້ ໂຕ ພໍ່ແມ່ພີ່ນ້ອງເອີຍ ເສຍດາຍປາເດ້ເນາະ ປາຄໍ່. ປາຄໍ່ແຕ່ດົນແລ້ວບໍ່ພໍ່ໃຫຍ່? ເອົາ ປາແຕ່ພຸ້ນແຫຼະ ແຕ່ໜອງ ແຕ່ເອົາຂຶ້ນມາແຕ່ໜອງພຸ້ນແຫຼະ ເມື່ອກັບເຈົ້າຫັ້ນແຫຼະ. ປາຄໍ່ໃຫຍ່ໄປແລ້ວ ຂຶ້ນສະຫວັນແລ້ວ ປາຄໍ່ໃຫຍ່ນະ. ຕາຍແລ້ວ ຜູ້ເນົ່າອື້ຢູ່ນີ້. ໂອ້ຍ ໂອ້ ສາວສັ້ນຈະໄດ້ຢູ່ບໍ່ໃຫ້. ຫັ້ນ ນັ້ນແຫຼະ ສາວສັ້ນບໍ່ໄດ້ ພໍ່ໃຫຍ່ບໍ່ໃຫ້ ພໍ່ໃຫຍ່. ນັ້ນແຕ່ກ່ອນມັນແຫ້ງ. ໂອ້ຍ ສັ້ນ ເສຍດາຍເນາະ. ເສຍດາຍເດ້. ຢ່າແລ້ວ ຄືເພິ່ງເອົາຂຶ້ນແທ້ນີ້ ຄືບໍ່ຄວ່ຳລົງກ່ອນພໍ່ໃຫຍ່? ເປັ່ງນ້ຳລ້າງມັນກ່ອນ ມັນເໝັນ. ບໍ່ ມື້ໃໝ່ກ່ອນ. ເປີດນ້ຳມັນ. ໂອ້ຍ ເຂົາບໍ່ແລ່ບໍ່ເຂົ້າມານີ້ກໍບໍ່ຮູ້ວ່າມັນເນົ່າເນາະ. ເນົ່າ ແຮງເນົ່າກວ່ານີ້ ອັນນີ້ນະ. ໂອ້ຍ ເສຍດາຍເດ້. ໂອ້ຍ ຕາຍໆໆ ເນາະ. ໂອ້ຍ ແນວນີ້ເນາະພໍ່ໃຫຍ່ເນາະ. ເຮັດໄດ້ພໍ່ໃຫຍ່ບັດນີ້ຮະ? ປານີ້ແຫຼະ ໃຫ້ໄກ່ມາກິນ. ໃຫ້ໄກ່ກິນບໍ່ພໍ່ໃຫຍ່? ປາໂຕ ບໍ່ແລະ ຖືກກິນບໍ່ໄດ້. ເໝັນໆໆ ໄປໆໆ ນີ້. ໂອ້ ເນົ່າຄັກເລີຍພໍ່ໃຫຍ່ພີ່ນ້ອງເອີຍ. ໂອ້ ກໍເນົ່າແລ້ວບໍ່. ສາວສັ້ນຈະໄດ້ມື້ໜຶ່ງຢູ່ ຫາກບໍ່ໃຫ້. ປາໂຕ ວ່າຊີ້ນະ. ໂອ້ ແນວນັ້ນເນາະພໍ່ໃຫຍ່. ສາວສັ້ນວ່າໃຫ້ຂ້ອຍສັກມື້ໜຶ່ງ. ໂອ້ ພໍ່ໃຫຍ່ບໍ່ໃຫ້ຊ້ຳ. ບໍ່ໃຫ້. ດູ ບໍ່ແລະຊິອັດພໍ່ໃຫຍ່ພີ່ນ້ອງເນາະ ພໍ່ໃຫຍ່. ໂອ້ຍ ໄດ້ເດ້. ປາໂຕ ພໍ່ແມ່ພີ່ນ້ອງເອີຍ ປາເນົ່າອື້ເນາະ. ໂອ້ຍ ອັນນັ້ນແຫຼະ ຂ້ອຍຈັ່ງວ່າໃຫ້ເຈົ້າຕົ້ມກິນຮາກໄມ້ນັ້ນ ເຊົາໄວໆຫັ້ນນະ. ເອົາແລ້ວບາດນີ້. ອັນກະວ່າໄປກໍຊິໄດ້ນອນໃກ້ກັນຢູ່ແລ້ວຫວາ. ຫັ້ນໆໆ ເຫັນບໍ່ ໄອຢູ່ຫັ້ນໆ. ໂອ້ຍ ສົງໄສ ຮະ ອັນກະໂຕເຈົ້າບໍ່ໄດ້ໄອວ່ານັ້ນລະຫວາ? ໄອຢູ່ນີ້ແຫຼະ. I love you ວ່າໄງ? ກະຊິພໍໄດ້ນອນກອດກັນໄດ້ຢູ່ລະຫວາເຮີ້ຍເນາະ. ພໍ່ໃຫຍ່ເວົ້າ I love you ເວົ້າຊິ. ໄດ້ແລ້ວເນາະ ເອົາເງິນມາ. ເອົາ ເຮັດ ເອົາເງິນໄປໃຫ້ຄັກແນ່ອີ່ຫຼີ. ເອົ້າ ຄົນນີ້ກໍໄດ້ ຈະເວົ້າ ປານເວົ້າຫຼິ້ນເດ້. ເອົາແລ້ວ ເງິນຄຳກັບມື້ໃໝ່ມື້ຫຼັງກ່ອນແລ້ວເຮີ້ຍ ຊິເອົາເງິນ ມັນບໍ່ແມ່ນອັນຜູ້ສາວໃນຮ້ານເດ້ ເອົາເງິນໃຫ້ໄປຈ້າງນອນນຳ. ອັນນີ້ກໍຊິເອົາ ແມ່ນ ມາອັນນັ້ນອັນນີ້ເນາະ ມາເສັງຄ່າດອງກັນ. ເອົາຄ່າດອງກໍມາເຊົ້າມື້ໃໝ່ມາພຸ້ນແລ້ວເຮີ້ຍ ລົດ ອັນນອນກາງຄືນກໍຊິເອົາໃຫ້ຊະກ່ອນ ຊິໃຫ້ນອນນຳຊະບໍ່ດຽວນີ້ນະ. ໂອ້ຍ ເວົ້າປານບ້າຫຼາຍ. ໂອ້ຍ ມັນກໍບໍ່ແມ່ນແນວເລີຍເນາະ ວ່າຊິມານອນນຳກ່ອນ ແລ້ວຈັ່ງຊິໃຫ້ເງິນ. ໂອ້ຍ ເອົາ ຊິໃຫ້ຢູ່ດອກ ຈັກອັນເລັກນ້ອຍ ຊັ້ນພໍໄດ້ນອນນຳນັ້ນ. ຊັ້ນລະໄປນອນນຳຜູ້ອື່ນໄດ້ຍິນບໍ່? ໃຫ້ພໍ່ພຸ້ນແຫຼະເນາະ. ຄັນບໍ່ໃຫ້ນອນນຳລະຊິໄປນອນນຳຜູ້ອື່ນໄດ້. ໂອ້ຍ ກໍແລ້ວແຕ່ແລ້ວ. ຮະ ໄປນອນນຳຜູ້ອື່ນກໍຢ່າວ່າເດີ ເປັນໂລກເອດແລ້ວຈະມາຫາຂ້ອຍ. ເອົ້າ ຄັນຢ້ານມັນເປັນແນວໃດຈັ່ງນອນນຳເຈົ້ານະ. ມັນຕິດຊະກ່ອນລະມານອນນຳ ມັນກໍເປັນມາລຳມາລອຍໄປນຳ ມັນກໍບໍ່ໄດ້ແລ້ວເຮີ້ຍ. ນອນນຳກໍນອນກວ່າເວົ້າ. ກໍເລີກກັນແລ້ວ ມັນແນວນັ້ນກໍໄດ້ເນາະ. ໂອ້ ມັນກໍເລີກບໍ່ເປັນແລ້ວເຮີ້ຍ ຂອງມັນເຂົ້າຕາ ອັນມັນເຂົ້າຂະມັງແລ້ວ ມັນຊິໄປເລີກມັນບໍ່ໄດ້ໃດ. ໄປກໍໄປນອນໃສກໍດຽວກັນເນາະ ຍິນບໍ່? ຫັ້ນ ເວົ້າວ່າເຊົາແລ້ວ ມັນຍັງໄອອະຫຶມອະຫຶມຢູ່. ເອົ້າ ບັດມັນໄອເນາະ. ນັ້ນແຫຼະຈັ່ງວ່າ ຄັນຢ້ານລູກເມຍບໍ່ເຊົາແລ້ວ ຂ້ອຍຊິອັນບອກຮາກໄມ້ໄປນັ້ນ. ພໍ່ໃຫຍ່ເອີຍ ຫຼານຂໍຖາມແດ່ ເປັນໃດຄອກລົດຫະ ຄອກລົດວີໂກ້ນະ ຊິແລ້ວແລ້ວບໍ່ພໍ່ໃຫຍ່? ເອົ້າ ມື້ນີ້ນັ້ນເຂົາພັງໄດ້ເດ້ຫະ. ຫັ້ນ ເຫັນບໍ່ບາດ ພັງແລ້ວເນາະ ມັນ ອັນແທ່ນມັນບໍ່ທັນແຂງແລ້ວ ເຂົາຍັງເຮັດບໍ່ໄດ້ ເຂົາ ໂອ້ ເຂົາມາເຮັດແລ້ວມື້ນີ້ນະ. ຕົວເອງໃຫ້ມາເຮັດມື້ນີ້ ແປວ່າມັນອັນ ຈັກໜ້ອຍມັນຊ່ຳທ່າລ້າຫຼັງໄປແລ້ວເດ້ ຈັກໜ້ອຍໝູ່ໂຕບໍ່ມາບໍ່ໄດ້. ເຮົາກໍຊິເອົາລົດເຂົ້າມາບໍ່ໄດ້ແຫຼະ ເຮັດຊະໃຫ້ເຮົາວ່າ. ໂອ້ ເທີນນັ້ນແຫຼະ ເງິນບັດເອົາໄປແຫຼະ ຫັ້ນ ຄັນວ່າໝູ່ໂຕອັນນັ້ນແຫຼະໃຊ້ ສົ່ງ ບໍ່ ພໍ່ໃຫຍ່ ກຳໄລເຮົາ 500,000 ໄດ້ວ່າ ພໍ່ໃຫຍ່. ໂອ້ຍ ບືນຕາຍ ຄືວ່າຊິເອົາງົວໃຫ້ເຂົາ ບໍ່ແມ່ນບໍ່ຕອນນັ້ນ? ບໍ່ ເອົາເງິນຈ້າງ ເອົາເງິນຈ້າງບໍ່ບາດນີ້ບໍ່? ເຂົາເອົາໄປແຕ່ມື້ບຸນພຸ້ນແຫຼະ ບຸນ ມັນກໍແລ້ວແຫຼະ ເອົາ ເຂົາຕັ້ງເສົາສາມມື້ ເຂົາກໍໃຊ້ອັນໄມ້ຫ້ອຍມັນແມ່ນບໍ່? ໂອ້ ໃຊ້ໄມ້ຫ້ອຍ ກໍໃຊ້ຂີ້ຍົວລົງມາ ແລ້ວກໍເຂົາກໍມຸງ ແລ້ວເຂົາກໍກໍ່ພື້ນມັນແລ້ວ ກໍແລ້ວແຫຼະ. ໂອ້ ໃຫ້ກໍ່ສອງດ້ານນະ ກໍ່ທາງຕາເວັນອອກກັບຂ້າງເມືອງນີ້ແຫຼະ ຢ່າ ທາງນີ້ຂ້ອຍຊິເຮັດປະຕູເອົາ. ບັດເຮົາຢາກເອົາລົດອອກມາແລ້ວ ເຮົາກໍສູບປະຕູ ບາດແລ້ວເຮົາກໍເອົາອອກ ເປັນໄງ ບອກໃຫ້ຊ່າງຂຽວເຮັດໄດ້ພໍ່ໃຫຍ່ ຈັ່ງໄດ້ລົດມາ ມັນບໍ່ມີໝ່ອງໄວ້ໄດ້ພໍ່ໃຫຍ່. ອັນໃດ? ຕົວນັ້ນແຫຼະ. ໂອ້ຍ ເຂົາວ່າບໍ່ໃຫ້ກາຍ 5 ມື້ ເຂົາໃຫ້ແລ້ວ. ໂອ້ ໄວແທ້ນັ້ນເນາະ. ໄວໄດ໋ ເຂົາກໍບໍ່ໄດ້ຫຼາຍດອກ ສາມສີ່ຄົນນີ້ແຫຼະ ເຂົາໄປແຕ່ມື້ບຸນພຸ້ນເງິນນັ້ນ ເຂົາຈະໄດ້ເງິນຫຼິ້ນບຸນນັ້ນ. ເອົາເງິນໄປກິນເບິດເລີຍເນາະພໍ່ໃຫຍ່ເນາະ. ຕົວເອງກໍຄົງຢາກໃຫ້ເຂົາເຮັດ ເອົາໃຫ້ໂລດພຸ້ນ. ອໍ ມາເຂົາເອົາເງິນ ໃຈຮ້ອນເນາະພໍ່ໃຫຍ່ເນາະ. ໄວ້ປານຫຍັງ. ໂອ້ ໃຈລອຍເນາະ. ໝໍອິນໃຫ້ຮອດເມຍມັນອີກ 200,000. ວ້າ ມັນວ່າຄັນບໍ່ໃຫ້ເຮົານັ້ນ ເຮົາບໍ່ໃຫ້ຜົວເຮົາໄປເດ້ ຈ້າງເມຍມັນອີກ 200,000 ເອົາວ່າ ຄົງຢາກໃຫ້ມັນແລ້ວນີ້. ມັນແລ້ວຊະ ແລ້ວແລ້ວ. ບັດເລື່ອງລົດເດ້ພໍ່ໃຫຍ່ ເພິ່ນຕົກລົງກັນແລ້ວບໍ່ ເລື່ອງລົດນະ? ໂອ້ຍ ແລ້ວແລ້ວ ມື້ນີ້ກໍໂທມາ. ເພິ່ນວ່າຈັ່ງໃດພໍ່ໃຫຍ່? ຂອງວ່າອັນ ເອົາອັນໂທລະສັບນີ້ ເບິ່ງເອົາເດີແອເດີນີ້ວ່າ. ເອີ ບໍ່ຍາກເດີບໍ່ ມັນເອົາເບົາເອີຍ ບໍ່ຍາກ. ຂອງບັກແອນັ້ນລູກເອື້ອຍນະ. ອັນນີ້ຖຽງເຂົາກໍດີ ໜ້າປັນອອກຈາກກັນ ແລ້ວບັດນີ້ນ້ອງມັນຫັ້ນຜູ້ຊິເອົານະ ບໍ່ແມ່ນມັນດອກ. ມັນບອກແລ້ວ ແຕ່ກີ້ວ່າລູກຕົວເອງ ລູກຕົວເອງແລ້ວມັນບໍ່ມີເງິນ ມັນບໍ່ຖືກກະດາກສີ່ຄົນພຸ້ນ. ໂອ້ ເຈົ້າ ເຈົ້າ. ຊິອອກຮຸ້ນກັນນັ້ນລະ ມັນຢ່າກໍຢ່າຊະບໍ່ ຍາກໄປຊັ້ນ. ບໍ່ ພໍ່ໃຫຍ່ຄືວ່າຊິເອົາມາແຕ່ຝັ່ງໄທພຸ້ນບໍ່ລົດນະ ຫຼືວ່າຊື້ຢູ່ຝັ່ງເຮົານີ້? ລົດນະເຂົາຊື້ແລ້ວດຽວນີ້ຮັກ. ເອົາແລ້ວ ຈັກຊິວ່າແນວໃດ ຈັ່ງວ່າ ຄັນຊິເອົາມາແຕ່ພຸ້ນ ຄືອີ່ຄຳເວົ້າຫັ້ນແຫຼະ ມາແລ້ວເຈົ້າໄດ້ຖ່າຍອັນພວງມາໄລມັນອີກໄດ໋ພໍ່ເອີຍ ວ່າຊັ້ນ. ຄັນວ່າເຂົາອັນນັ້ນແຫຼະ ໃຫ້ເຂົາຂາຍໂລດລົດນີ້ແຫຼະ ໃຫ້ເຂົາມາຊື້ເຈົ້າຢູ່ ໃຫ້ເຈົ້າຢູ່ສະຫວັນພຸ້ນ. ຊີ້ນະ ອີນັ້ນ ອີລູກໄດ໋ນະບອກ. ຢູ່ພຸ້ນມັນພວງມາໄລຂວາເດ້ພໍ່ໃຫຍ່. ເອີ ອັນນັ້ນແຫຼະ ມັນໄດ້ປ່ຽນເດ້. ບ້ານເຮົາພວງມາໄລຊ້າຍເດ້. ຊື້ແລ້ວ ຊື້ນະ. ຊື້ແຕ່ປີກາຍນີ້ພຸ້ນລົດຄັນນັ້ນ. ອໍ ໂທ້ ບັກແອເວົ້າວ່າ ໂອ້ ຄັກອີ່ຫຼີໄດ໋ວ່າຊັ້ນ ສູງລົດຄັນນີ້ວ່າ. ດີແມັກບໍ່ພໍ່ໃຫຍ່ຢູ່ພຸ້ນນະ? ດີແມັກຫັ້ນແຫຼະ. ສີຕັບໝູ ສີບ້ານນັ້ນ. ອໍ ເຂົານິມມາໃຫ້ເບິ່ງເລີຍນະ. ໂອ້ ເຂົານິມມາເລີຍເນາະ. ເອີ ເຂົາອັນນັ້ນມາໃຫ້ເບິ່ງແລ້ວ. ໂດຍ ເຂົາອັນເປີດເນັດມາໃຫ້ເບິ່ງນີ້ເດ້ ເຂົາໂລດ. ເອີ ເອົາແຫຼະ ເອົາບໍ່ ເຂົາວ່າສີນີ້ ເຕັງວ່າບໍ່ເລືອກສີເດີ ເລືອກແຕ່ມັນຢູ່ ມັນດີ ຄັນມັນຕາຍ ເຕັງກໍບໍ່ເອົາອີກ. ໂອ້ ນັ້ນບໍ່ພໍ່ໃຫຍ່ ລົດຮ້າງກໍບໍ່ເອົາເດ້ເນາະພໍ່ໃຫຍ່ເນາະ. ໂອ້ ເວົ້າເດ້ ເວົ້າເນາະ. ລຸ້ນໃໝ່ບໍ່ພໍ່ໃຫຍ່? ລົດລຸ້ນໃໝ່ບໍ່? ຈັກແລ້ວ ເຮົາກໍບໍ່ຈັກວ່າລຸ້ນໃດ ລຸ້ນໃດນະ ເຮົາບໍ່ນັ້ນດອກ ລູກຫຼານເອົາມາໃຫ້ນັ້ນ ແນວໃດກໍຢ່າມັນນະ. ເພິ່ນໄວ້ພຽງ ບໍ່ອັນນັ້ນ. ພໍ່ໃຫຍ່ໄດ້ໃບຂັບຂີ່ຫຍັງຮຽບຮ້ອຍແລ້ວບໍ່ພໍ່ໃຫຍ່? ເອີ ມີໝົດແລ້ວອັນນັ້ນນະ. ບໍ່ເລືອກນະ ດຽວນີ້ມັນໄດ້ມາລະຢ່າດອກ. ທີມງານກໍມີພໍ່ໃຫຍ່ ບໍ່ຍາກດອກພໍ່ໃຫຍ່ເອີຍ. ໃຫ້ໃສ່ແວ່ນໂກ້ຢູ່ທາງຫຼັງພຸ້ນແຫຼະ ນະ. ໃຫ້ຂີ່ເລາະບ້ານເນາະພໍ່ໃຫຍ່ເນາະ ເປີດແວ່ນລົງໄດ້ພໍ່ໃຫຍ່ ອັດແວ່ນບໍ່ໄດ້ເດ້ ເຂົາບໍ່ເຫັນເດ້. ຢ່າໃສ່ແວ່ນມືດເດ້ພໍ່ໃຫຍ່. ອໍ ເອົາມາແມ່ນບໍ່ໄດ້ຂີ່ມັນດອກ ເອົາມາປະຈອດແມ່ນນີ້ພຸ້ນລະ ຍາມແລງຍາມໃຈພຸ້ນລະ. ໂອ້ ແມ່ນໆໆ ມັນຊິອອກໄປໃສໄດ້ຢູ່ດອກ ມັນຊິຈ້າງເຂົາເຮັດຂົວໃຫ້ອີກ. ອໍ ໂທ້ ເລື່ອຍໄມ້ ອັນນັ້ນແຫຼະ ເວົ້າກັນກັບເຂົາມື້ນີ້ ເອົາວາງຫົກເສົານະ ເຮັດເສົາອັນນີ້ໄປແລ້ວ ເອົາເລື່ອຍໄມ້ 3 ແມັດ 2 ແມັດປາຍກໍໄດ້ແຫຼະ. ເອີ ໃຫ້ລົດໄຕ່ໄປມາຫັ້ນ ຊິເຮັດກັບນ້ອງນີ້ ນ້ອງກໍລົດນີ້ຄືກັນ. ເອົາລົດໃຫຍ່ນີ້ບໍ່ພໍ່ໃຫຍ່? ຫຼືວ່າລົດໄຖລົດຫຍັງນີ້ບໍ່? ໂອ້ຍ ມັນແຮງໄດ້ເຕີງ ໄດ້ 3 ປີແລ້ວນ້ອງຊາຍ. ນ້ອງຊາຍອັນນີ້ ເມຍມັນຕາຍ ມັນກໍເອົາແພດດຽວນີ້ນະ ແພດໂຮງໝໍກຸ້ມນີ້. ນັ້ນ ນ້ອງຊາຍນະເອົາແພດໄດ້ດຽວນີ້. ໂອ້ ເມຍມັນນະ ແຕ່ວ່າຊາວນັ້ນນັ້ນຜົວຕາຍ ໝໍນີ້ກໍເມຍຕາຍ ໄປເອົາກັນເລີຍເດ້ ເອົາ ແມ່ນໄດ້ 2 ເດືອນແລ້ວບໍ່ ມັນເອົາ ແລງແລ້ວມັນໄປ ມັນຂີ່ລົດອອກໄປ ໄປຢູ່ນຳເມຍມັນນະ ມື້ເຊົ້າແລ້ວມາໝໍນີ້ກໍດີ ມື້ແລງແລ້ວໄປ ແຕ່ວ່າເມຍເລີກການແລ້ວໄປນະ ເລີກອອກແຕ່ແພດກັນ ໂອ້ ສັກຢາຢູ່ໃນໂຮງໝໍ. ມີ FC ຜູ້ໃຫຍ່ຄອມເມັນມາຕະຫຼອດວ່າ ໄດ້ໃຊ້ ຢາກເຫັນລົດພໍ່ໃຫຍ່ເດ້ ຢາກເຫັນລົດວີໂກ້ເດ້ວ່າ. ບໍ່ແຫຼະ ກໍເລີຍຖາມຊະ ເອີ ຈັກຊິໄດ້ເນາະພໍ່ໃຫຍ່ເນາະ ເພິ່ນຊື້ຢູ່ໄທພຸ້ນເນາະ ເພິ່ນຊື້ກັນເນາະ. ຫາກຈັກຊິແມ່ນຄັນນັ້ນ ເຂົາຊິມາໃຫ້ຄັນນັ້ນ ບໍ່ມາຄັນນັ້ນ ບັດຊິເສຍເງິນຕື່ມ ກໍຢ່າເຂົາດອກແຫຼະ. ພວກແນວເຂົາຊື້ເດ້ເນາະ ເຂົາກໍເສຍຕື່ມ ກໍຊິຫຼາຍປານໃດ ປ່ຽນອັນນັ້ນມາຊື່. ບໍ່ແລ່ນໜັງສືອີກບໍ່ພໍ່ໃຫຍ່? ໂຍ ເຂົາແລ່ນແລ້ວ ເຂົາເອງແຫຼະເຮັດ. ເປັນໜັງສືໄທມາພີ້ກໍຊິໄດ້ຍ້າຍພວງອີກ ແລ້ວກໍຊິແລ່ນໜັງສືເປັນລົດລາວອີກໄດ໋ບາດນີ້ໄດ໋. ເອີ ເບິດຫຼາຍໝື່ນໄດ໋ພໍ່ໃຫຍ່. ຄັນວ່າມັນມີຜູ້ຊື້ຜູ້ຫຍັງແລ້ວຂາຍແລ້ວມາຊື້ໃຫ້ຢູ່ພີ້ໂລດສະບາຍ. ໂອ້ ມັນບໍ່ໄດ້ ພາສີເຮົາກໍບໍ່ໄດ້ເສຍ. ແມ່ນ ມັນເສຍຫຼາຍແນວເດ້ ມາແຕ່ ຫຼາຍແນວແລ້ວ. ບອກຫຼານແລ້ວອັນນີ້. ໝໍແອເພິ່ນວ່າຢາເຂົາແລ້ວ ນ້າບ່າວຢາເຂົາແລ້ວ ເຂົາຕັດທຸລຽນແລ້ວນີ້ ເຂົາເອົາເມືອໃຫ້ແລ້ວ ເຈົ້າເອົາວ່າຊັ້ນ. ເອີ ບໍ່ເມືອຫາດອກເຮົານັ້ນ ມາໃຫ້ເຮົາຍາມໃດເຮົາກໍເອົາດອກ. ວ່າແຕ່ມັນຂີ່ໄດ້ຫຍັງໄດ້ແລ້ວເຮົາເອົາດອກ. ມາແລ້ວໃຫ້ເຮົາເຮັດນັ້ນເຮັດນີ້ອີກບໍ່ໄດ້ເດ້ ຕ້ອງເວົ້າກັນແຫຼະເນາະ. ເງິນເທົ່ານັ້ນ ລົດເທົ່ານີ້ ແລ້ວກໍແລ້ວກັນ ແລ້ວກໍແລ້ວ. ສະແດງວ່າມາໃຫ້ພໍ່ໃຫຍ່ປຸບໃຫ້ມັນຄົບເບິດເນາະພໍ່ໃຫຍ່ເນາະ. ເອົ້າ ບໍ່ມີແນວສໍ້ເນາະພໍ່ໃຫຍ່ເນາະ. ແລ້ວ ເອີ ຄົບເບິດນັ້ນແລ້ວ ມີຫຍັງຍັງຂຽນໜັງສືມັນກໍແລ້ວເບິດນັ້ນແຫຼະ. ບໍ່ແມ່ນວ່າເຮົາອັນ ດຽວມາ ຂີ່ໄປໃສກໍບໍ່ໄດ້ ເອົາມາແຍ່ງແມ່ນຢູ່ນີ້ ໂອ້ຍ ເອີ ມາ 10 ຄັນກໍບໍ່ໄດ້ເອົາໄດ້ນີ້ໄດ໋ ເນາະພໍ່ໃຫຍ່. ບາດນີ້ໄດ້ລົດແລ້ວ ແລ້ວຊິເອົາເມຍອີກແລ້ວບາດນີ້ເນາະ ບໍ່ພໍ່ໃຫຍ່? ຈັກວ່າແຫຼະ ຈັກວ່າຊິເອົາເມຍກ່ອນ ຫຼືວ່າຊິໄດ້ລົດເພິ່ນກ່ອນ ກໍຍັງບໍ່ຮູ້. ບໍ່ວ່າເນາະພໍ່ໃຫຍ່ເນາະ ຜູ້ສາວກໍເຫັນພໍ່ໃຫຍ່ໄດ້ລົດ ເພິ່ນຈະເອົາພໍ່ໃຫຍ່ບໍ່ໄດ້ແລ້ວ ພໍ່ໃຫຍ່ແນວນີ້ໄດ໋. ເອົາເມຍເກົ່ານັ້ນນະ ຂ້ອຍຈັ່ງວ່ານີ້. ເອີ ແຕ່ລະມື້ນັ້ນ ມື້ນີ້ນັ້ນຈັກເທົ່າໃດເທື່ອແລ້ວເມຍນະ. ຂ້ອຍຈັ່ງວ່າ ເຂົາໂທມາບໍ່ພໍ່ໃຫຍ່? ໂທມານີ້ ນີ້ເດ້ ຜູ້ໃຫຍ່ລູກນ້ອຍຫັ້ນບໍ່? ຜູ້ອຸ້ມລູກນ້ອຍມາ. ເຂົາເປັນຈັ່ງໃດຜູ້ໃຫຍ່? ແລ້ວນິ້ມໄໝແຫຼະ? ໂທແຕ່ກີ້ນັ້ນບໍ່ຕິດ ບັດນີ້ຕິດແລ້ວ. ຮັບຫຼືບໍ່ບາດນີ້? ຕິດແລ້ວ ຕິດ ເຮົາບໍ່ຮັບ. ເອົາແລ້ວບາດນີ້ ແມ່ນຄາເຮັດວຽກບໍ່ພໍ່ໃຫຍ່? ຈະບໍ່ ຕັ້ງບໍ່ຮັບນະ ຂ້ອຍ ໂອ້ ຢ້ານຄາເຮັດວຽກເຮັດງານເດີນະເດີ. ຈັ່ງວ່າຂ້ອຍຈັ່ງວ່າເອົາແຫຼະ ນາຍນີ້ຈະວ່ານີ້ ຂ້ອຍຈັ່ງວ່າເວົ້າໄປຮັບນັ້ນຕິວ່າ ຂ້ອຍບໍ່ຫຍັງດອກ ຂ້ອຍມີເງິນມີຄຳແລ້ວ ຂ້ອຍຢາກຝາກໄປໃຫ້ລູກກັນນະ ວ່າຄືອີ່ຕົນເຈົ້າ. ເອີ ໂອ້ ມັນກໍບໍ່ອັນນັ້ນ. ໂອ້ ພໍ່ໃຫຍ່ນີ້ໃຈດີເນາະ ພໍ່ໃຫຍ່ເນາະ. ນາງບາດກໍຕິດ ນີ້ບໍ່ຕິດ ນາງເພິ່ນກໍເຕີດເຕີດເຕີດ ນີ້ນາງເພິ່ນກໍເຕີດ. ນີ້ຊື່ນາງຫຸ່ນນັ້ນເດ້. ໂອ້ ຊື່ຜູ້ສາວນຳບໍ່ນະ? ຕິດຕໍ່ມາ ເມຍ ເມຍ ນາງຫູນເດ້ພໍ່ໃຫຍ່. ຫູນບໍ່? ແມ່ນແຫຼະ ນາງຫູນ ນາງຫູນຊື່ເພິ່ນນະ. ເຂົາຮ້ອງວ່າຫູນ. ເອີ ບ້ານເຂົາ ພວກລາວເທິງເດ້. ຂອງພໍ່ໃຫຍ່ນີ້ແມ່ນເພິ່ນຈະມາຢູ່ນຳບໍ່? ເອົາ ກໍມັນຢາກມານັ້ນແລ້ວເດນີ້ນັ້ນ. ແຕ່ວ່າຄືອີ່ຕົນມັນຢູ່ຮັບ ບໍ່ພໍ່ໃຫຍ່ ຄຳເຫັນລົດວີໂກ້ພໍ່ໃຫຍ່ພັດຊິບໍ່ຢາກມາ ກໍຖືກບໍ່ ຊິບໍ່ໃຫ້ມາພຸ້ນບໍ່? ໄປກໍມານະ. ໂອ້ຍ ນັ້ນບໍ່ພໍ່ໃຫຍ່ ໂອ້ຍເນາະ ຕາຍແລ້ວພໍ່ໃຫຍ່ ໂຫດເດ້ພໍ່ໃຫຍ່. ພໍ່ໃຫຍ່ເນາະ ເຂົາມາແຕ່ສີ່ຫ້າຄົນຊິຮັບໝົດບໍ່? ໄຫວ ບໍ່ໄດ້ແລ້ວເນາະ. ຮັບໄດ້ຢູ່ບໍ່ ມາສີ່ຫ້າຄົນ? ເຈັດຄົນ ພໍ່ໃຫຍ່ ຄັນວ່າມາ ມາເທື່ອລະຫ້າຫົກຄົນ ຄົນເຮັດໄດ້ ມັນບໍ່ ມັນວ່າລົງດຳນາບໍ່ເຕັມໄຮ່ນາບາດດຽວແລ້ວບໍ່? ພໍ່ໃຫຍ່ຊິບໍ່ໄດ້ຈ້າງເລີຍເນາະ ພໍ່ໃຫຍ່ເນາະ. ບໍ່ຄັກປານຫຍັງແລ້ວເນາະ. ມາແຕ່ຊ່ວງໃດກໍມາຊ່ວງດຳນາ ໃຄຢູ່ເນາະ ສູເນາະ. ພໍ່ໃຫຍ່ກໍນັ່ງຍິ້ມຢູ່ຫົວຜູ້ດຽວ ມາດຳໄຮ່ດຳນາໃຄແລ້ວບໍ່? ເອົາແຕ່ຍິ້ມແຕ່ສຽງຫົວ ຮາໆໆ ແລ້ວກໍມາ ແຮງແລ້ວເນາະ. ມາຄືຊັ້ນ ເຈົ້າຫາຫໍຫາຫອບໄປນຳເພິ່ນວ່າເບິດຈັກເງິນຈັກເທົ່າໃດລ້ານ. ເອີ ບັດອັນໄດ້ຍິນຂ່າວໄດ້ດີແລ້ວ ບັດຢາກແລ່ນມາ. ໂອ້ ໃຜບັດຊິຮັບໂຕແນວນັ້ນ ເນາະ. ບໍ່ຮັບບໍ່? ໂອ້ຍ ຢ່າ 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 ມາ ອີນີ້ແຮງເຕັກເລີຍນີ້ ຈັກໜ້ອຍມັນມາ ມັນໄດ້ລູກແລ້ວມັນກໍເມືອອີກ ມັນ ໂອ້ ຜ່ານ 7 ເດືອນນີ້. ຮະ ເດືອນໜ້າເດືອນຮືມັນກໍໄດ້ແລ້ວນີ້. ແນວໃດອີກເນາະບາດເນາະ. ພາກັບໃຜອີກ? ຄືພາກັບຜູ້ໃດໂຕ? ຮະ? ກັບພໍ່ຕູ້ນັ້ນບໍ່? ເອົ້າ ມັນມາ 2 ເດືອນແລ້ວມັນເມືອ ມັນລັກເມືອນີ້. ເອີ ເຮັດໄດ້ຊັ້ນ. ເອີ ຢ່າມັນເລີຍ ເຮົາບໍ່ໄດ້ໃຫ້ມັນເມືອເນາະ. ຄັນເຮົາເວົ້າດີພັດບໍ່ມັກ ເຮົາກໍນິ້ມໄປຢູ່ ບໍ່ແມ່ນເຮົາບໍ່ນິ້ມບໍ່ບອກເນາະ. ບໍ່ຫ່ວງລູກໃນທ້ອງບໍ່ຊະພໍ່ໃຫຍ່? ເອີ ນີ້ຄືກັນກັບເຮົາອັນບອກໄປເນາະ ເຮົາບອກໄປວ່າ ນີ້ ເຮົາກໍບອກໄປ ຢູ່ໃນໃສໂອນນີ້ ບອກຂ້ອຍນະກວ່າ ຂ້ອຍຈະຝາກເງິນໄປໃຫ້ອັນເຈົ້ານັ້ນນາ ດຽວນີ້ເວົ້ານຳຂ້ອຍເຈືອໆນະກວ່າ ຂ້ອຍຄິດຮອດລູກ ຄິດຮອດເຈົ້ານະກວ່າ ອີ່ຫຼີໃດດຽວນີ້ນະ. ອໍ ໄດ້ກະຄິດນະກວ່າ ເຮີ້ຍ ຢູ່ນຳກັນກໍຫຼາຍພ້າຫຼາຍປີ ເປັນຜົວເປັນເມຍ ຂ້ອຍກໍແຕ່ງຄັກແນ່ໄດ໋ເຈົ້າໃດ໋. ໂອ້ ຂ້ອຍຄິດຮອດເຈົ້າໄດ໋ດຽວນີ້ນະ. ດູຂ້ອຍນະກວ່າ ສົງສານຂ້ອຍນະກວ່າ ເຫັນວ່າກໍດີ. ເອົາເມຍເອົານັ້ນ ຂ້ອຍກໍປະໄປເບິດແລ້ວດຽວນີ້. ຄັນ ບາດເຈົ້າກໍຍັງຢູ່ນຳລູກນຳຜົວແດ່ ລວຍແລ້ວບໍ່ມີຮອດ ຂ້ອຍຍັງຍິນປ້າເວົ້າແຕ່ວຽງຈັນພຸ້ນມາວ່າ ເສື້ອຊິຫົ່ມໃຫ້ລູກກໍບໍ່ມີ ເຈົ້າລູກປານນັ້ນອີ່ຫຼີຫຼໍເນາະ ໃຈກຳໃຈດຳໂພດດອກ ເຈົ້ານີ້ກໍດີ. ໂອ້ຍ ຂ້ອຍບໍ່ມີແລ້ວ ພໍ່ນ້ອຍເອີຍ ຝາກໃຫ້ຂ້ອຍແດ່ທອນ ຂ້ອຍກໍຊິຝາກໃຫ້ເຈົ້າຈັກ 2-3 ລ້ານ ພໍໄດ້ຊື້ຢູ່ຊື້ກິນກັບລູກນະ. ໂອ້ຍ ເຈົ້າລະບໍ່ຢາກຢູ່ແລ້ວນຳອີ່ພໍ່ນີ້ ກໍໂທມາບອກໃຫ້ຂ້ອຍໄປເອົາ ຂ້ອຍຊິປົວແປງໃໝ່ນະ ດຽວນີ້ ໂອ້ຍ ຂ້ອຍບໍ່ປະ ຂ້ອຍບໍ່ເອົາເຈົ້າຊື່ໆດອກ ຂ້ອຍຄິດຮອດ ດຽວນີ້ຄິດຮອດເຈົ້າກັບລູກຫັ້ນນະ ດຽວນີ້ ຂ້ອຍສົງສານເຈົ້າ ຄິດອີ່ຕົນເຈົ້າ ອີ່ຕົນລູກຂ້ອຍຫັ້ນນະ ເຈົ້າບໍ່ອີ່ຕົນຂ້ອຍ ຂ້ອຍອີ່ຕົນເຈົ້າຫັ້ນນະ ດຽວນີ້ນະ. ອໍ ໂຕ ຊຶ້ງນີ້ເນາະພໍ່ໃຫຍ່. ແນວໃດກໍດີເດີ ເດີ ເອົາ ເກີດນ້ຳຕາໄຫຼພໍ່ແມ່ພີ່ນ້ອງເອີຍ. ແນວໃດກໍດີໃຫ້ເຈົ້າຮັບຂ້ອຍແດ່ ຂ້ອຍຢູ່ຫັ້ນແຫຼະ ໄປແລ້ວເອີຍ ເຈົ້າມາເອົາຂ້ອຍເດີ ປົວແປງຂ້ອຍໃໝ່ເດີ ຂ້ອຍກໍຊິປົວແປງນະ ດຽວນີ້ນະ. ໂອ້ ຄັນລາວໄດ້ຍິນແລ້ວກໍຊຶ້ງເຕີບເດ້. ຢູ່ກັບໃຜຢູ່ນີ້ ກໍຢູ່ກັບເຈົ້າສອງຄົນ ກັບລູກສາມ ກັບລູກ ສຽງລາວໂລດພໍ່ໃຫຍ່ ໄປຈັບ ພໍ່ໃຫຍ່ລາວຕອບຢູ່ບໍ່? ຮະ? ເກືອບບ່າວແຫຼໄຫ້ນຳພໍ່ແມ່ພີ່ນ້ອງ. ໂອ້ຍ ຊຶ້ງຂະໜາດ ມັນຕອບ ມັນບໍ່ໄດ້ເວົ້າ. ເປີດສຽງດູ. ທາງສຽງລາວເວົ້າທາງຜູ້ຍິງຫັ້ນນະ. ເຂົາກໍນິ້ມມາຢູ່ບໍ່ພໍ່ໃຫຍ່? ມັນນະ ເຈົ້າ ຈັກຊິແມ່ນຈັກສາຍມັນໂທມານີ້ ນີ້ ນີ້ ແມ່ນມັນເບິດ ໂຕ ຫັ້ນ ອໍ ໂຕ ແມ່ນ ສາຍຊາວ ອໍ ໂຕ ຊາວນະ ຍື່ນມາທາງກ້ອງບ່າວແຫຼແດ່ພໍ່ໃຫຍ່ ໃຫ້ເບິ່ງແດ່. ປໍ ດຶງຂຶ້ນບາດນີ້ພໍ່ໃຫຍ່ ດຶງຂຶ້ນດູ. ປໍ ໂຕ ດຶງຂຶ້ນອີກ. ປໍ ແດງຈຶ່ງຄືງ ພໍ່ແມ່ພີ່ນ້ອງເອີຍ. ມັນຊິໜ້ອຍບໍ່? ດຶງຂຶ້ນອີກພໍ່ໃຫຍ່. ຍັງຢູ່ບໍ່? ມັນໜ້ອຍເດ້. ຜູ້ ປາໂທ້ ເລິກເນາະ ລຽນປັນເຂົ້າໂພດ ພໍ່ແມ່ພີ່ນ້ອງເອີຍ. ເຈົ້າຊິເວົ້າແດ່ ແຕ່ມັນເມືອແລ້ວ ມັນໂທມາລາງມື້ຮອດຫ້າຫົກສາຍ ຂ້ອຍກໍບໍ່ຮັບ ຂ້ອຍຢາກຮ້າຍເດ້ ຂ້ອຍໄປເບິດ 10 ລ້ານ ໂຕ ນຳມັນນີ້. ໂອ້ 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 ບັດນີ້ມາ ບັດນີ້ໂຕບັດຢາກໄດ້ໝູ່ ບັດນີ້ພໍ່ແມ່ບ້ານເມືອງກໍເວົ້າ ບັດນີ້ຖືພາມາເມືອແມ່ນບໍ່ ເຂົາຊິກິນຄວາຍບັດນີ້ ນະ ໂຕບັດບໍ່ມີ ດຽວມັນເຂົ້າຂາດແລງແກງຂາດໝໍ້ ຢູ່ນຳພໍ່ນຳແມ່ນະ. ແລ້ວໝໍນິນນັ້ນ ຜູ້ໄປຂໍໃຫ້ເຮົານັ້ນ ໂອ້ຍ ເມຍເຈົ້ານີ້ຊິຕາຍແລ້ວ ອ້າຍກອນເອີຍ ດຽວນີ້ນັ້ນ ໄປຮັບຈ້າງຢູ່ອັນສວນກ້ວຍຈີນພຸ້ນ ແຕ່ລະມື້ປະລູກໄວ້ນຳພໍ່ນຳແມ່ ເສື້ອຊິຫົ່ມກໍບໍ່ມີລູກນັ້ນ. ປາໂຕ ເວົ້າໄປຊັ້ນແຕ່ນັ້ນນັ້ນ ໝອນຊິໝູນນີ້ນະ ຍັງຂ້ອຍພີ້ເອົາເມືອໃຫ້ 10 ໜ່ວຍ ໃນເຮືອນນະ ເອົາອັນໃບຕອງນີ້ ຍັດໃສ່ຖົງຜຸຍນີ້ ຍັດ ຍັດແລ້ວມັດ ໄປໝູນ ຂ້ອຍໝູນຕະມິດຂ້ອຍຕື່ນ. ໂອ້ ສຽງຟ້າວກິນຂອງນີ້ເນາະ ໃບຕອງຫາວເນາະ. ເອົາແມ່ນແຫຼະ ຍັງຢູ່ນີ້ ນຶກວ່າຂີ້ເຂັບແລ່ນເນາະພໍ່ໃຫຍ່. ທາງເມຍນະ ໃບຕອງ ໃບຕອງຫາວ ບໍ່ໄດ້ ໃບຕອງນີ້ເອົາເຂົ້ານີ້ເອງ. ພໍ່ໃຫຍ່ ພໍ່ໃຫຍ່ຊັອດຄືຢູ່ ພໍ່ໃຫຍ່ ພໍ່ໃຫຍ່. ດີແລ້ວບໍ່ຕັດໄມ້ງິ້ວມາໃຫ້ເນາະ ຈັກກໍໂຍນໃສ່ພໍ່ໃຫຍ່ແລ້ວບໍ່ ໝອນໄມ້ຄັກເລີຍເນາະ. ຜູ້ນີ້ຕາຍຄາເຮືອນເຂົາ ອັນນີ້ໄມ້ຄັກເລີຍເນາະ. ອັນປູນອນນີ້ນະ ມັນບໍ່ແມ່ນຊິມີເສື້ອມີອັນນັ້ນຄືເຮົາ ເສື້ອຊິປູນອນກໍບໍ່ມີ ຈະມາເຫັນໃນເຮືອນເຮົາ ເຈົ້າມີອີ່ຫຼີເນາະ ມັນບໍ່ແມ່ນເນາະ ເຮົາມັນແຂວງສະຫວັນນີ້ມັນບໍ່ມີ.